ຂໍເຊີນຊວນຊາວພຸດທະສາສະນິກະຊົນທັງຫຼາຍ ຮ່ວມທຳບຸນຜ້າປ່າສາມັກຄີ ທີ່ວັດສີສະຫວາດ ບ້ານໂພນສະຫວັນ ຫຼັກ 29 ເມືອງໄຊທານີ ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 29 ຫາ 30 ມີນາ 2025 ເພື່ອສົມທົບທຶນສ້າງສາລາລານທຳ, ກຸຕິພັກສົງ ແລະ ໂຮງຮຽນອະນຸບານ. ວັດສີສະຫວາດ ບ້ານໂພນສະຫວັນ ຫຼັກ 29 ເມືອງໄຊທານີ ນະຄອນຫຼວງວຽງຈັນ ຂໍເຊີນຊວນຊາວພຸດທະສາສະນິກະຊົນທີ່ຢູ່ໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ຮ່ວມເປັນເຈົ້າພາບເຈົ້າສັດທາໃນບຸນຜ້າປ່າສາມັກຄີ ໃນວັນທີ 29 ມີນາ ກົງກັບວັນເສົາ ເປັນມື້ຫ້າງຫາກະກຽມແຫ່ເຂົ້າເປືອກເຂົ້າສານ ຕອນແລງ ເວລາ 16 ໂມງ 00 ນາທີ, ສູດປະລິຕະມຸງຄຸນ. ວັນທີ 30 ມີນາ ກົງກັບວັນອາທິດ ຕອນເຊົ້າມີພິທີໃສ່ບາດຖວາຍສັງຄະທານ ເວລາ 10 ໂມງ 00 ນາທີ, ເລີ່ມແຫ່ຜ້າປ່າສາມັກຄີ ແລ້ວນຳມາຖວາຍແດ່ພະພິກຂຸສົງ ແລ້ວຖືວ່າເປັນອັນຈົບພິທີ. ດັ່ງນັ້ນຈຶ່ງຂໍເຊີນຊວນຊາວພຸດທະສາສະນິກະຊົນທັງຫຼາຍຮ່ວມເປັນເຈົ້າພາບຕົ້ນຜ້າປ່າສາມັກຄີ ຕົ້ນຫຼັກຕົ້ນລະ 10 ລ້ານກີບ ມີ 10 ຕົ້ນ, ຕົ້ນຮອງຕົ້ນລະ 1 ລ້ານກີບ ມີ 30 ຕົ້ນ, ຕົ້ນບໍລິວານຕົ້ນລະ 500,000 ກີບ ມີ 99 ຕົ້ນ ຫຼືຈະສ້າງຕາມກຳລັງສັດທາຂອງອອກຕົນຍາດໂຍມກໍໄດ້ ເພື່ອສົມທົບທຶນເຂົ້າໃນການສ້າງສາພັດທະນາວັດ ເປັນຕົ້ນແມ່ນ ການສ້າງສາລາລານທຳ, ສ້າງກຸຕິທີ່ພັກສົງ ແລະ ສ້າງສາພັດທະນາໂຮງຮຽນຊັ້ນອະນຸບານຫຼັງໃໝ່. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍນະມັດສະການພໍ່ແມ່ຄູບາອາຈານ, ຂໍຈະເລີນພອນຄະນະຍາດໂຍມພໍ່ແມ່ທັງພາຍໃນ ແລະ ຕ່າງປະເທດ. ມື້ນີ້ເປັນມື້ດີ ພະອາຈານໃນນາມເຈົ້າອະທິການວັດ ພະອາຈານມິດ ອຸທະຍາເມທີ ໄດ້ຂໍມາບອກຂ່າວປ່າວບຸນນຳພໍ່ແມ່ທັງພາຍໃນ ແລະ ຕ່າງປະເທດ. ໃນວັນທີ 29 30 ທີ່ຈະມາເຖິງນີ້ ຂໍຈະເລີນພອນມາຮ່ວມເປັນເຈົ້າພາບເຈົ້າສັດທາ ມາຮ່ວມສ້າງບຸນບາລະມີ ມາຮ່ວມສ້າງຕົ້ນບາລະມີ ເພື່ອສົມທົບທຶນສ້າງສາລາລານປະຕິບັດທຳ ແລະ ສ້າງກຸຕິວິຫານທີ່ພັກສົງ ແລະ ສ້າງໂຮງຮຽນໃຫ້ລູກຫຼານ. ສະນັ້ນ ວັນທີ 29 ເປັນມື້ຫ້າງຫາກະກຽມ, ວັນທີ 30 ເປັນມື້ທອດຖວາຍ ກົງກັບວັນອາທິດ. ສະນັ້ນ ຂ່າວບຸນເຖິງພໍ່ແມ່ຍາດໂຍມທຸກຄົນເດີ ຜູ້ສາຍບຸນທັງຫຼາຍ, ຝາກບຸນກຸສົນນີ້ ທ່ານທັງຫຼາຍທີ່ຢາກມາສ້າງສາລາລານທຳ ຄືໂບລານເພິ່ນວ່າ ໄວ້ຂຸດນ້ຳບໍ່ກໍ່ສາລາ ສ້າງມັກຄາແຕ່ເຕົ້າ ປັນເບົາຫຼໍ່ຫຼອມຄົນ ໄດ້ບຸນຫຼາຍນີ້. ໃນມື້ນີ້ພະອາຈານໄດ້ນຳພາພໍ່ແມ່ຍາດໂຍມ ສ້າງສາລາລານທຳ ແລະ ສ້າງໂຮງຮຽນ ສ້າງກຸຕິວິຫານໄວ້ທີ່ພັກຄະນະສົງ ທີ່ເດີນທາງມາຈາກທິດທັງສີ່. ສະນັ້ນ ຂໍມາຝາກບຸນໄວ້ເດີ. ໃນການສ້າງສາລາລານທຳນີ້ ກະໄວ້ເພື່ອເປັນບ່ອນປະພຶດປະຕິບັດທຳ ແລະ ສ້າງໂຮງຮຽນໃຫ້ລູກຫຼານ. ໂຮງຮຽນຫຼັງເກົ່າກະມີການຊຸດໂຊມແລ້ວ, ສະນັ້ນກະເລີຍພ້ອມເຖົ້າແກ່ແນວໂຮມ ພ້ອມດ້ວຍຄະນະຍາດໂຍມສາຍທາງສັດທາທັງຫຼາຍ ໄດ້ຮ່ວມພະລັງກັນສຸມໃສ່ໃນການສ້າງໂຮງຮຽນປະຖົມສົມບູນ ບ້ານໂພນສະຫວັນ ຫຼັກ 29 ໃຫ້ລູກຫຼານຫຼັງໃໝ່ ພ້ອມດ້ວຍສ້າງກຸຕິວິຫານ. ສະນັ້ນ ຝາກບຸນກຸສົນນີ້ ໄປຮອດໄປເຖິງນາຍທຶນໃຈດີ ເສດຖີໃຈບຸນເດີ ມາຮ່ວມສ້າງນຳພະອາຈານ ແລະກະພໍ່ແມ່ຄູບາອາຈານ ຂໍນິມົນເຂົ້າໃນມາຮ່ວມບຸນນຳແດ່ເດີ. ວັນທີ 30 ທີ່ຈະມາຮອດນີ້ແຫຼະ ຂ້ານ້ອຍເປັນມື້ທອດຖວາຍ ຮ່ວມສ້າງນຳກັນເນາະ. ສະນັ້ນມາຮອດນີ້ ຂ້ານ້ອຍກະຂໍອະນຸໂມທະນາບຸນ ຂໍຂອບໃຈນຳພໍ່ແມ່ຍາດໂຍມທຸກທ່ານທຸກຄົນທີ່ເສຍສະຫຼະເວລາ. ທີ່ຜ່ານມາກະແມ່ນຍາດໂຍມພໍ່ແມ່ທັງພາຍໃນ ແລະ ຕ່າງປະເທດ ກະມີການຊ່ວຍເຫຼືອມາຕະຫຼອດ ໄດ້ສ້າງຕະຫຼອດ. ປັດຈຸບັນນາຍຊ່າງກະດຳເນີນຕະຫຼອດ. ສະນັ້ນ ຂໍອະນຸໂມທະນາບຸນ ຂໍອ້າງອີງເອົາຄຸນສິນຄຸນທຳ ຄຸນພະສີລັດຕະນະໄຕ ຈົ່ງບັນດົນບັນດານອະພິສາປະທານພອນໃຫ້ແກ່ເຈົ້າພາບເຈົ້າສັດທາ ພໍ່ແມ່ທັງຫຼາຍ ຈົ່ງຢູ່ເຢັນເປັນສຸກ ບຸນຮັກສາວາສະໜາດີທຸກທ່ານທຸກຄົນດ້ວຍເທີ້ນ. ສຳລັບທ່ານໃດທີ່ຈະມາເຮັດໂຮງທານຄ່ຳໃນມື້ງານບຸນຜ້າປ່າ ສາມາດຕິດຕໍ່ພະອາຈານທາງເຟສບຸກ ຊື່ວ່າວັດສີສະຫວາດ ຫຼັກ 29 ອຸທະຍະເມທີ ວະນາຣາມ. ອີກຊ່ອງທາງໜຶ່ງ ເບີວັອດແອັບ 56797399 ຫຼືຕິດຕໍ່ມາທາງສາຍບຸນທັງຫຼາຍເນາະ. ສະນັ້ນ ຝາກເຖິງເດີ ຍາດໂຍມຢາກມາຮ່ວມບຸນນຳພະອາຈານ ເປັນເຈົ້າພາບໂຮງທານກໍດີ ເຈົ້າພາບຕົ້ນບາລະມີກໍດີ. ສະນັ້ນ ຝາກເຖິງທຸກທ່ານທຸກຄົນເດີ. ບຸນຜ້າປ່າສາມັກຄີໃນຄັ້ງນີ້ ແມ່ນການນຳພາຂອງພະອາຈານມິດ ອຸດທະຍະເມທີ ເຈົ້າອະທິການວັດສີສະຫວາດ. ສຳລັບຍອດສົມທົບທຶນທີ່ໄດ້ຈາກບຸນຜ້າປ່າສາມັກຄີໃນຄັ້ງນີ້ ແມ່ນຈະນຳໄປສ້າງສາພັດທະນາວັດດັ່ງກ່າວ ເປັນຕົ້ນແມ່ນ ການສ້າງສາລາລານທຳ, ສ້າງກຸຕິທີ່ພັກສົງ ແລະ ສ້າງສາພັດທະນາໂຮງຮຽນຊັ້ນອະນຸບານຫຼັງໃໝ່ ໃຫ້ກັບລູກຫຼານພາຍໃນບ້ານ ໃຫ້ມີໂຮງຮຽນຫຼັງໃໝ່ທີ່ສະອາດຈົບງາມ. ເນື່ອງຈາກວ່າໂຮງຮຽນຫຼັງເກົ່າມີຄວາມຊຸດໂຊມຫຼາຍ, ໃນຍາມຝົນກໍເຮັດໃຫ້ຫຼັງຄາຮົ່ວ, ນ້ຳຖ້ວມ, ເຮັດໃຫ້ການຮຽນການສອນຂອງນັກຮຽນ ແລະ ຄູອາຈານມີຄວາມຫຍຸ້ງຍາກລຳບາກ.